ເພິ່ນກໍໃຈດີຂະໜາດ ເພິ່ນກໍໄດ້ມີຂອງແຖມນຳເດ້ ກະຕິກນ້ຳ ແລ້ວກໍມີຫຍັງແດ່ກໍເພິ່ນແຖມ? ໝົກບໍ່? ໝົກບໍ່? ນີ້ລະເດີທຸກຄົນ ບ່າວໄຊມາມອບໃຫ້ລະເດີນີ້. ເອີຍ ໂຕ ລົດກະງາມ ຄົນກະງາມນີ້. ຂອບໃຈເພິ່ນແດ່. ຂອບໃຈຫຼາຍໆເດີ ຍົກມືດີໆ ໃຫ້ ຫຼາຍເດີ. ພໍ່ຕູ້ຜູ້ອັນໂອນເງິນມາໃຫ້ກໍຊື້ແລ້ວເດ້ ບັດນີ້ລົດເທີນ້ອງນະ ຊື້ມື້ວານນີ້ ແລ້ວກໍມາຮອດເຮືອນແລ້ວ. ໂດຍ ດີໃຈແຮງບັດນີ້ ທີ່ນ້ອງໄດ້ລົດຂີ່ໄປໂຮງຮຽນ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ຊື້ລົດໃຫ້ ໃຫ້ຢູ່ດີມີແຮງ. ຕໍ່ໄປນີ້ກໍບໍ່ໄດ້ຍ່າງແລ້ວ ໄດ້ຂີ່ລົດໄປແລ້ວ ໄປໂຮງຮຽນກໍໄດ້. ຈັ່ງໃດກໍໃຫ້ພໍ່ຕູ້ເພິ່ນ ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ການງານ ລາບລື່ນ ລາບລື່ນ ເຮັດຫຍັງກໍໃຫ້ເຮັງໆປັງໆ. ແມ່ນ ໂດຍ ອ້າວ ທຸກຄົນ ຫາເງິນຫາຄຳເພິ່ນໄດ້ຫຼາຍ. ສະບາຍດີເດີ. ສະບາຍດີ. ເລືອກເອົາໂລດມື້ນີ້ FC ກໍຖາມຫາຂະໜາດ ໃຫ້ເຮົາມາຊື້ລົດ ແຕ່ບໍ່ຮູ້ວ່າຄັນໃດນ້ອງເພິ່ນມັກ. ນີ້ແມ່ຄ້າງາມໆ ລົດເຮົາໄປເບິ່ງແຕ່ມື້ນັ້ນດົນແລ້ວລະ. ຕົວນີ້ກໍເປັນມາເລເຊຍ. ແບບເລີຍ ໃຫ້ນ້ອງເພິ່ນພິຈາລະນາໃນການຮັບຊົມ ວ່າຊິມັກສີເລີ. ຕອນນີ້ຢູ່ໃນຂະບວນການເລືອກສີ. ຈັດໃຫ້ຕາມຄຳຂໍ FC ແລ້ວເດີທຸກຄົນເດີ. ແບບນີ້ກໍງາມເດ້ ມັນເປັນ ນີ້ລະຮຽບຮ້ອຍ. ບໍ່ປິດ. ເອົ້າ ມີແຕ່ຄັນງາມໆ. ເອົາແບບເລີຍລະ ຄິດບໍ່ອອກຢູ່ ຄິດຍາກຫຼາຍ. ນີ້ ຕັດສິນໃຈແລ້ວກໍບອກເຂົາ. ນ້ອງເພິ່ນເລືອກບໍ່ຖືກເລີຍຕອນນີ້. ດີນະ ດີນະຂ້ອຍບໍ່ຊື້ໄປ ຂ້ອຍຊື້ໄປແຮງຍາກ. ຕົວເລີຍກໍງາມ. ເພາະວ່າຂ້ອຍນີ້ເປັນຄົນແບບຂີ້ກຽດເລືອກອະ ກໍຄືຄັນໃດກໍຄືຄັນນັ້ນ. ອັນນີ້ເລີຍເນາະ ດຽວເຮົາເຊັກໃຫ້ ຫຼືວ່າແນວໃດ? ເອົາບໍ່? ອັນນີ້ແຫຼະ ອັນນີ້ແຫຼະ. ດຽວເຮົາໃສ່ກະຕ່າ ມາເຫັນທຳອິດແລ້ວກໍຈື່ເພິ່ນ. ຄັນເລັ່ງ ສຸດເຈີແລ້ວ. ນີ້ກໍຄືນ້ອງເພິ່ນມັກຄັນນີ້ເດີທຸກຄົນເດີ ເປັນເມັດຂອງມາເລ. ໄດ້ສີທີ່ຕ້ອງການແລ້ວ ແລ້ວກໍໃຫ້ພະນັກງານເຂົາເຊັກສະພາບ ເຕີມນ້ຳມັນເຄື່ອງ. ຄັນຂ້ອຍນີ້ ຄັນນີ້ແຫຼະ ບໍ່ແພງ ແຕ່ເອົາແດງໄວ້ກ່ອນ ບໍ່ໃສ່ນະ. ມື້ນີ້ຈັດໃຫ້ຕາມຂໍ FC ຫຼາຍຄົນຖາມມາຫຼາກຫຼາຍຂະໜາດເລີຍ ຂ້ອຍກໍໄດ້ມາທຳພາລະກິດຂອງຂ້ອຍແລ້ວ ມື້ນີ້ເປັນມື້ສຸດທ້າຍແລ້ວ. ມາກິນນ້ຳ. ດີເຈີບໍ່ບັດນີ້? ດີເຈີ. ຄັນແດງງາມສຸດ. ຕອນນີ້ເຮົາກຳລັງທຳການຂະບວນ ຈ່າຍເງິນແລ້ວທຸກຄົນ ເພາະວ່າບ່າວໄຊບໍ່ໄດ້ເກັບເງິນໄປໃຫ້ເຂົາເຈົ້າເກັບເອງຫັ້ນນະ ໃຫ້ເຂົາເຈົ້າຈ່າຍ. ບ່າວໄຊກໍມີແຕ່ມາຖ່າຍຄລິບໃຫ້ທຸກຄົນໄດ້ຊົມ ລະຫວ່າງການໄປຊື້ລົດນະ. ນີ້ເພາະວ່າ FC ຫຼາຍໆຖາມ ມື້ໃດຈຶ່ງໄປຊື້ ມື້ໃດຈຶ່ງໄປຊື້. ກໍມື້ນີ້ກໍຊື້ໃຫ້ມັນແລ້ວ ໃຫ້ບໍ່ຕ້ອງອັນນ່າ ຂ້ອງຄາໃຈ FC ຫຼາຍຄົນ ເພາະວ່າຂ້ອຍກໍຄາວຽກຄາງານແດ່ ຄາວຽກຕົວເອງແດ່ ກໍຫຼາຍໆ ຂ້ອຍກໍອາດບໍ່ໄດ້ພັກຜ່ອນຄືກັນທຸກຄົນ ໄປໂນ່ນໄປນີ້ແຕ່ລະມື້ກໍໄດ້. ອັນນີ້ຂະໜາດຝົນຕົກເດ້ນີ້ ຍັງອອກໄປຊື້ໃຫ້ນ້ອງເພິ່ນໃຫ້ມັນແລ້ວ ແລ້ວກໍຄືນແລ້ວ. ຕອນນີ້ພະນັກງານເຂົາກຳລັງໃສ່ເຄື່ອງ ຫຼືວ່າໃສ່ກະຕ່າ ໃສ່ອີ່ຫຍັງ ໃສ່ນ້ຳມັນເຄື່ອງ ກຳລັງໃສ່ເຄື່ອງໃຫ້ທຸກຄົນ. ເຮົາກະບໍ່ໄດ້ຣີວິວ ບໍ່ໄດ້ບອກທຸກຄົນ ແບບມາປຶບກະມາຖ່າຍຢູ່ໃນຮ້ານເລີຍທຸກຄົນ. ກໍຄືຂ້ອຍກະຝົນຕົກນຳຢູ່ບ້ານ ທາງກະມະຍຸມະຍະທຸກຄົນເດີ. ອັນນີ້ມີແຕ່ລໍຖ້າເຂົາເຊັກເຄື່ອງໃຫ້ ແລ້ວກໍເພື່ອນນ້ອງເພິ່ນບອກວ່າຊິເອົາຂຶ້ນລົດສອງແຖວເມືອບ້ານ ແຕ່ບໍ່ໄດ້ຂີ່ເມືອ ເພາະວ່າບໍ່ກ້າຂຶ້ນ. ມານັ່ງຢູ່ພີ້ກໍໄດ້ເດີ. ເອົາ ທຸກຄົນ ຕອນນີ້ເຂົາເຈົ້າເຊັກເຄື່ອງໃຫ້ເປັນທີ່ຮຽບຮ້ອຍແລ້ວ ກໍຈະມີຂອງແຖມຫຼາກຫຼາຍ ໝວກກັນນັອກ ມີເສື້ອ ແລ້ວກໍມີກະຕິກນ້ຳແຂງ ມື້ແລງສະຫຼອງ ແລ້ວລະເນາະ ບັດນີ້ນະ. ແມ່ນ ກໍຄືສະຕາດໄດ້ເລີຍແມ່ນບໍ່? ນີ້ທຸກຄົນ ເຮົາມາຊື້ຢູ່ທີ່ຮ້ານດຶກມໍເຕີເດີທຸກຄົນ ຕະຫຼາດໃຫຍ່ເຊໂນ. ຖ້າຜູ້ໃດຢາກໄດ້ລົດຍີ່ຫໍ້ເລີ ປຶກສາເພິ່ນໄດ້. ບໍ່ແມ່ນຈະສະປອນເຊີຂ້ອຍດອກ ແຕ່ວ່າພູມໃຈຢາກສະເໜີຫັ້ນນະ ເພາະວ່າເພິ່ນກະຫຼຸດໃຫ້ເຮົາຫຼາຍເຕີບເນາະ. ຖ້າສົມມຸດວ່າ ລວມທັງໝົດກໍຄືເທົ່າໃດ ບອກ FC ເຮົາແດ່. 23,000 23,000 ເນາະ. ຊື້ໂລດ 23,000 ລາຄາພິເສດ ບອກມາວ່າມາເບິ່ງໃນຊ່ອງໃດ. ໂດຍ ໂດຍ ຫຼຸດໃຫ້. ໂດຍ ໂດຍ ໂດຍ. ເອົາ ທຸກຄົນ ຖ້າຜູ້ໃດຢາກໄດ້ລົດງາມໆ ຢາກໄປໃຫ້ລູກໄປຮ່ຳໄປຮຽນ ຊ່ວງນີ້ດຽວກໍຈະເປີດເທີມແລ້ວວ່າ ເປີດໂຮງຮຽນ. ຜູ້ໃດມີງົບນ້ອຍ ຢາກຈະໄດ້ຄັນໃໝ່ ດີກວ່າໄປຊື້ຄັນມືສອງມາ ໄປປຶກສາ ຫຼືວ່າເງິນບໍ່ພໍ ກະບາງເທື່ອເພິ່ນກະອາດຈະແບບວ່າຜ່ອນດາວໄດ້ເນາະ ແຖວນີ້ກະ. ເພາະວ່າຂ້ອຍກໍເຄີຍມາຊື້ຫຼາຍຄັນແລ້ວ ຂ້ອຍເອງກໍຍັງຊື້ຮ້ານເຈົ້າເດ້ ແຕ່ກ່ອນຂ້ອຍກໍດາວເອົາ. ອັນນີ້ຄັນ ດາວລົດໄທໄດ້ ຈ່າຍກ່ອນ 2,000 3,000 ແຕ່ໄປຂີ່ແລ້ວ. ໂດຍ ໂດຍ ແຕ່ຊື້ສຳມະໂນມາຢ່າງດຽວ. ໂດຍ ກໍຄືໃນຮ້ານເຮົາກໍຫຼາຍຄັນເນາະ ມີຫຼາຍແບບ ມັກແບບໃດ ສົນໃຈຖາມໄດ້. ກໍຄືຮ້ານຕໍ່ໜ້າເຊໂນເລີຍ ປ້າຍເບີເລີ່ມເທີມ ເຂົ້າປຶບເຫັນເລີຍ. ອັນນີ້ເຮົາກໍຈະໄດ້ເອົາລົດກັບແລ້ວທຸກຄົນເອີຍ ເພາະວ່າ FC ຖາມຂ້ອຍຫຼາຍໆ ມື້ໃດຈະໄປຊື້ ມື້ໃດຈະໄປຊື້. ຂ້ອຍກໍຄາວຽກຄາງານ ມື້ນີ້ໄປໃຫ້ມັນແລ້ວຊະ. ໄປລະຄັບ ເປັນເນາະ. ນ້ອງເພິ່ນວ່າຊິເອົາຂຶ້ນລົດສອງແຖວແລ້ວບັດນີ້ນະ. ນີ້ມີແລ້ວກັນດອກບັດນີ້ ຂອງແຖມກະສ່ຳນີ້ທຸກຄົນ. ນີ້ທຸກຄົນ ຄລິບນີ້ມາຕໍ່ແຕ່ມື້ວານນີ້ເດີທຸກຄົນ. ກໍຄືມື້ວານນີ້ຂ້ອຍໄປຊື້ລົດມາ ຂ້ອຍກໍບໍ່ໄດ້ຕາມນ້ອງເພິ່ນເມືອ ເນື່ອງຈາກວ່າຝົນມັນຕົກ ຖະໜົນຍາກ ກໍເລີຍຂ້ອຍກໍບໍ່ໄດ້ກັບມາຖ່າຍ. ກໍເລີຍມື້ນີ້ຂ້ອຍກໍມາອັບເດດ ແລ້ວກໍຊິມາມອບລົດໃຫ້ນ້ອງເພັດຊາເລີຍ. ດຽວທຸກຄົນຖາມວ່າ ເປັນຫຍັງຄືບໍ່ມອບລົດດີໆແດ່ວ່າຊັ້ນ. ມື້ນີ້ຂ້ອຍກໍເລີຍກັບມານາປອດ ແລ້ວກໍມາມອບລົດໃຫ້ເພັດຊາທຸກຄົນ. ອັນນີ້ຄັນໃໝ່ນີ້ ມີຫຼາຍຄົນຖາມວ່າເປັນຫຍັງຄືບໍ່ຊື້ແບບໄທເນາະ. ກໍຄືແບບວ່າຜູ້ໃຫຍ່ເພິ່ນໃຫ້ຊື້ຄັນນີ້ທຸກຄົນ ກໍຄືເປັນລົດມາເລ. ແຕ່ເລື່ອງແບບວ່າຄວາມທົນຫຼືບໍ່ທົນ ອັນນີ້ຂ້ອຍກໍບໍ່ຮູ້ເນາະ ແຕ່ວ່າຂ້ອຍກໍຊື້ຕາມທີ່ຜູ້ໃຫຍ່ເພິ່ນສັ່ງ. ເຂົາບອກວ່າໃຫ້ຊື້ຄັນນີ້ ຂ້ອຍກໍຈຳເປັນຕ້ອງຊື້. ມີຫຼາຍແບບ ຊື້ແບບນັ້ນແບບນີ້ແດ່ ມັນທົນແດ່ ກໍຂ້ອຍກໍບໍ່ຮູ້ເນາະ. ຂ້ອຍກໍຊື້ຕາມງົບ ຕາມປະລິມານ ແລ້ວກໍຕາມທີ່ເຂົາສັ່ງມາບອກວ່າໃຫ້ຊື້ລົດມາເລນີ້. ຂ້ອຍກໍພານ້ອງເພິ່ນໄປເລືອກສີ. ຖ້າຫາກວ່າຂ້ອຍນີ້ ກໍຄືຂ້ອຍນີ້ ສຳລັບຜູ້ໃຫຍ່ຊື້ໃຫ້ນີ້ ກໍຄືຂ້ອຍບໍ່ໄດ້ເລືອກຢູ່ແລ້ວທຸກຄົນ. ກໍຄືແບບວ່າຖ້າເປັນສັກກະຍານຂ້ອຍກໍເອົາຫັ້ນນະ ກໍເປັນແບບວ່າເຂົາຊື້ໃຫ້ຫັ້ນນະ. ຂ້ອຍບໍ່ຕິຢູ່ແລ້ວອະ ແຕ່ວ່າບາງຄົນຄອມເມັນວ່າລົດອັນນີ້ມັນບໍ່ທົນ ລົດອັນນັ້ນມັນບໍ່ທົນ ກໍຄືແບບວ່າເຮົາເລືອກບໍ່ໄດ້ຢູ່ແລ້ວ ອັນນີ້ເຂົາກໍໃຫ້ຫັ້ນນະ ເຮົາກໍມີນ້ຳໃຈເອົາຫັ້ນນະທຸກຄົນ. ຄືໃນຄວາມເປັນຈິງກໍຄືບ່າວໄຊກໍຄືແບບວ່າ ຖ້າເປັນລົດຖີບ ຫຼືວ່າຈັກກະຍານກໍຄືເອົາຢູ່ແລ້ວ ຄືເຂົາເອົາໃຫ້ອະ ຂ້ອຍກໍດີໃຈນະທີ່ນ້ອງເພິ່ນກໍຢ່າງໜ້ອຍກໍໄດ້ມີມໍໄຊ ໄດ້ໄປໂຮງຮຽນແລ້ວ ບໍ່ຕ້ອງໄປຍ່າງຕາມຄືຈັ່ງມື້ກ່ອນແຫຼະ. ຢ່າງວ່າມັນບໍ່ດີ ຫຼືວ່າມັນບໍ່ທົນອີ່ຫຼີ ກໍໄດ້ຢູ່ດອກປະມານ 2 ປີ ເພາະວ່ານ້ອງກໍບໍ່ໄດ້ເປັນຄົນແບບຊິ່ງຂະໜາດນັ້ນ. ແລ້ວກໍມີ FC ບອກວ່າ ບອກນ້ອງວ່າເນີ ໄດ້ລົດແລ້ວກໍຢ່າພາຜູ້ບ່າວຊິ່ງນະ ດຽວລົດລົ້ມ. ບາດນີ້ລົດມາຮອດເຮືອນແລ້ວເນາະ. ເຮັດແລ້ວເດີ ຜູ້ເລີຂັບມານີ້ ໃສ່ລົດສອງແຖວມາບໍ່? ຂັບມາເອງ. ຂັບມາເອງ ກໍຄືແຕ່ເຊໂນນະ ຂັບມາເລີຍ ຫຼືວ່າໃສ່ລົດສອງແຖວ? ຂັບມາເອງແຕ່ເຊໂນ. ເອົ້າ ໃຊ່ວ່າຊິໃສ່ລົດສອງແຖວອະ? ນີ້ເອົາຊື້ກັນ. ເສຍເງິນຫຼາຍ. ເຂົາຈະເອົາເທົ່າໃດ? ບໍ່ຮູ້ຈັກ. ບໍ່ໄດ້ຖາມເລີຍນະ. ເຫັນຄືວ່າຢາກຂັບມາແລ້ວກໍຂັບມາ. ເອົາ ທຸກຄົນ ກໍຄືຄຸຍກັນຕອນແລກວ່າຊິຂຶ້ນລົດສອງແຖວ ສຸດທ້າຍອີ່ແມ່ເພິ່ນຂັບມາເອງ. ໂອ້ ເກັ່ງແທ້. ກໍຄືລົດມາຮອດເຮືອນແລ້ວ ບ່າວໄຊກໍບໍ່ໄດ້ເມືອເມື່ອວານນີ້ ເນື່ອງຈາກວ່າຝົນຕົກໜັກທຸກຄົນ ກໍເລີຍບໍ່ໄດ້ຕາມນຳທຸກຄົນ. ເອົາ ທຸກຄົນ ອັນນີ້ກໍຄືລົດມາຮອດເຮືອນແລ້ວເດີທຸກຄົນ ແລ້ວກໍໄດ້ມາແລ້ວ ກໍຄືບ່າວໄຊກໍດີໃຈນຳອີ່ແມ່ ແລ້ວກໍນ້ອງເພິ່ນນຳ ເພາະວ່າລົດອັນນີ້ກໍວ່າຊື້ເອງກໍຫຼາຍຕັງເຕີບທຸກຄົນ 20,000 ກວ່າບາດ 23,000 ເນາະ ຊື້ມາຄືແບບ ສຳລັບເຮົາຢູ່ບ້ານນອກບ້ານນາ ຫາລາຍໄດ້ແບບອັນນີ້ມັນກໍຖືວ່າແພງນະ. ບາງຄົນບອກວ່າເປັນແນວເລີ ຄືບໍ່ຊື້ແບບໄທໃຫ້ນ້ອງເພິ່ນເລີຍ ກໍຄືງົບເພິ່ນໃຫ້ຊ່ຳນີ້ເນາະ. ແມ່ນ ແມ່ນ ຊື້ຊ່ຳງົບມີ. ແມ່ນ ກໍຫາກວ່າຜູ້ເລີແບບວ່າຢາກໃຫ້ນ້ອງເພິ່ນ ອັນນ່າ ຂີ່ລົດດີໆ ກໍຊື້ໃຫ້ກໍເອົາອີກເນາະ. ອັນນີ້ ໂດຍ ແມ່ນ ກໍຄືບໍ່ປະຕິເສດຢູ່ແລ້ວແມ່ນບໍ່? ກໍຄືບາງຄົນວ່າຊື້ລົດອັນນີ້ມັນບໍ່ທົນ ບໍ່ທົນກໍຈຳເປັນເນາະ. ກໍໃນຄວາມເປັນຈິງກໍຄືຂ້ອຍນີ້ກໍ ລົດຖີບຂ້ອຍກໍຊິເອົາ ຄັນເຂົາຊື້ນະ ຊື້ໄປເລີຍກໍເອົາແຫຼະ. ຖ້າຜູ້ເລີ FC ຜູ້ໃດແບບບໍ່ພໍໃຈໃນລົດອັນນີ້ກໍຊື້ ຊື້ໃຫ້ໃໝ່ບໍ່? ແມ່ນ ຊື້ໃຫ້ໃໝ່ເດີທຸກຄົນເດີ. ທຸກຄົນວ່າລົດອັນນີ້ມັນບໍ່ທົນ ລົດອັນນັ້ນມັນບໍ່ທົນ ກໍຄືອັນນີ້ກໍພໍ່ຕູ້ເພິ່ນກໍອຸດສ່າຊື້ໃຫ້ເນາະ ໃຫ້ໄປໂຮງຮຽນບໍ່ຕ້ອງຍ່າງ. ກໍເວລາດີອົກດີໃຈບໍ່ລະ? ດີໃຈຫຼາຍ. ໂອ້ຍ ຕໍ່ໄປນີ້ກະມີໄດ້ຍ່າງແລ້ວ. ຂີ່ລົດໄປແລ້ວບັດນີ້. ແມ່ນ ແຕ່ເກົ່າລະຂີ້ງໍຢູ່ບໍ່? ຂີ້ງໍໄດ້ຍ່າງຂ້າມທົ່ງ. ອັນນີ້ຄັນຫາກວ່າມັນບໍ່ທົນກໍໄດ້ຢູ່ດອກ 2-3 ປີເນາະ. ໄດ້ຢູ່ດອກ. ບໍ່ວ່າຕົກແລງມາພາຜູ້ບ່າວຊິ່ງໄປບຸນອີກ ບໍ່ມີລະຫວາ. ກະຈັ່ງໃດກໍຂໍອົກຂອບໃຈເພິ່ນແດ່. ຂອບໃຈຫຼາຍໆເດີ. ຍົກມືດີໆ. ຂອບໃຈຫຼາຍເດີ. ພໍ່ຕູ້ຜູ້ອັນໂອນເງິນມາໃຫ້ກໍຊື້ແລ້ວເດ້ ບັດນີ້ລົດເທີນ້ອງນະ. ຊື້ມື້ວານນີ້. ແລ້ວກໍມາຮອດເຮືອນແລ້ວ. ໂດຍ ດີໃຈແຮງບັດນີ້ ທີ່ນ້ອງໄດ້ລົດຂີ່ໄປໂຮງຮຽນ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ຊື້ລົດໃຫ້ ໃຫ້ຢູ່ດີມີແຮງ. ຕໍ່ໄປນີ້ກໍບໍ່ໄດ້ຍ່າງແລ້ວ. ໄດ້ຂີ່ລົດໄປແລ້ວ ໄປໂຮງຮຽນກໍໄດ້. ຈັ່ງໃດກໍໃຫ້ພໍ່ຕູ້ເພິ່ນ ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ການງານ ລາບລື່ນ ລາບລື່ນ ເຮັດຫຍັງກະໃຫ້ເຮັງໆປັງໆ. ແມ່ນ ເອົາ ທຸກຄົນ ຫາເງິນຫາຄຳໃຫ້ໄດ້ຫຼາຍກວ່າເກົ່າ. ມື້ນີ້ກະບ່າວໄຊກະຊື້ໃຫ້ແລ້ວເດີທຸກຄົນ ແລ້ວກະຫຼາຍຄົນຂະໜາດຖາມ ມື້ເລີຊິໄປຊື້ ຫຼືວ່າຖ້າເງິນຜູ້ໃຫຍ່ໃຈດີເພິ່ນໃຫ້ອີກບໍ່ຈຶ່ງໄປຊື້. ກໍຄືຂ້ອຍກະບໍ່ມີເວລາທຸກຄົນ ຂ້ອຍກະ ມີແຕ່ຝົນຕົກ ຝົນຕົກ ຖະໜົນກະຍາກແດ່. ແຕ່ວ່າມື້ວານນີ້ກໍຕົກຢູ່ເຊໂນ ແຕ່ວ່າຢູ່ພີ້ມັນບໍ່ໄດ້ຕົກຕາມທີ່ເບິ່ງນີ້ນະ ຄືຈັ່ງລົດຍັງງາມຢູ່ນະ ແຕ່ວ່າຖະໜົນຍັງດີມື້ວານນີ້ເນາະ ແຕ່ຫາກມື້ນີ້ນີ້ຄືຊິເລາະຂີ້ຕົມແຫຼະ. ຕົກກໍມັນມີແຮງເດ້ວ່າ. ແຕ່ມື້ນີ້ແຖວອັນນັ້ນເນາະ ພິລຶກອີ່ຫຼີ. ມື້ນີ້ມາທາງບ້ານກຸດຫີນແຮງ. ເອົາ ທຸກຄົນ ກະນີ້ລົດງາມໆເລີຍ ເຂົາເອີ້ນສີຫຍັງອັນນີ້ນະ? ຂຶ້ນເບິ່ງດູ ຂຶ້ນເບິ່ງດູ ຄືຢູ່ບໍ່? ຂຶ້ນເບິ່ງດູລະ. ເງິນບໍ່ໄດ້ສີຟ້າແກງ. ນີ້ ສະຕາດເບິ່ງບາດນີ້ ຄືຢູ່ເດ້ນີ້. ເປັນບໍ່ອາກົກ ເປັນໄດ້ນີ້ ໃຫຍ່ອອກກ່ອນ. ເອົາ ສູງບໍ່? ຂ້ອຍກໍວ່າມັນສູງນະ ສູງເນາະ. ນີ້ຍັງບໍ່ໄດ້ແກະເລີຍທຸກຄົນ ບໍ່ແມ່ນມືສອງເລີຍ ມືໜຶ່ງເລີຍ. ຊື້ຢູ່ຮ້ານດຶກມໍເຕີ ເພິ່ນກໍໃຈດີຂະໜາດ ເພິ່ນກໍໄດ້ມີຂອງແຖມນຳເດ້ ກະຕິກນ້ຳ ແລ້ວກໍ ມີຫຍັງແດ່ກໍເພິ່ນແຖມ? ໝົກບໍ່? ໝົກບໍ່? ນີ້ລະເດີທຸກຄົນ ບ່າວໄຊມາມອບໃຫ້ແລ້ວເດີນີ້. ເອີຍ ໂຕ ລົດກະງາມ ຄົນກະງາມນີ້. ອັນນີ້ຫຼາຍໆຄົນຖາມຕະຫຼອດເລີຍ ຂ້ອຍເລີຍໄປຊື້ໃຫ້ຊະ. ຝົນຕົກກະຊ່າງຂ້ອຍນະ. ມື້ນີ້ມາຮອດເຮືອນຮອດຊານໃນລົດກະຍັງງາມຄືເກົ່າ ເນື່ອງຈາກເມື່ອວານນີ້ຝົນບໍ່ຕົກ. ຄັນຄືປະມື້ນີ້ນີ້ ແນ່ນອນວ່າລົດນີ້ເຕັມ. ໄດ້ລ້າງ. ມັນຂີ່ມ່ວນຢູ່ບໍ່? ເຈົ້າຍັງບໍ່ເຄີຍຂີ່ຢູ່? ລອງເບິ່ງດູ ເອົາກົກລຳໄຍເອົາ. ບັດນີ້ຂຶ້ນສອງຄົນກັບລິນດາໄປໂຮງຮຽນເນາະ. ແມັກຊີພ້ອມໄໝ? ສາມຄົນ. ຕໍ່ໄປຢາກໄດ້ໄປເລີຍ ໃນອະນາຄົດອີກ ຄວາມຝັນຕໍ່ໄປນະ ລົດກໍໄດ້ແລ້ວເດ້ບັດນີ້ນະ. ຢາກໄດ້ໄປເລີຍອີກ? ຢາກໄດ້ໂທລະສັບໃໝ່. ຢາກໄດ້ໂທລະສັບໃໝ່. ເປັນແນວໃດໂທລະສັບອັນນີ້ນະ? ພື້ນທີ່ເຕັມແລ້ວ ມັນຄວາມຈຳນ້ອຍເກີນ. ເອົ້າ ແລ້ວຖ່າຍຄລິບໄດ້ຢູ່ບໍ່ດຽວນີ້? ໄດ້ຢູ່ ແຕ່ກະລົບເອົາເລື້ອຍໆ. ຖ່າຍແລ້ວກໍລົບ. ເອົາເດີ FC ຝັ່ງໄທເພິ່ນເລີເຈີດີກະຊື້ໂທລະສັບໃຫ້ເພິ່ນແດ່ ເພິ່ນບອກວ່າ ເຄື່ອງນີ້ຖ່າຍລົບ ຖ່າຍລົບ. ແມ່ນ ຕົວເພຈຫາກະຜ່ານນີ້ເດ້. ເອົ້າ ເພຈກະຜ່ານແລ້ວ ບັດນີ້ໂທລະສັບບັດຖ່າຍບໍ່ໄດ້ ບັດນີ້ເຮັດແນວໃດລະ? ອັນຜູ້ເລີເຈີດີກະສະໜັບສະໜູນນ້ອງເພິ່ນແດ່ເດີທຸກຄົນເດີ. ເຟສກະຜ່ານແລ້ວ ແຕ່ວ່າບໍ່ມີໂທລະສັບຖ່າຍ ຖ່າຍແລ້ວກໍລົບ. ຖ່າຍແລ້ວກໍລົບ ຖ່າຍກໍໄດ້ຢູ່. ແຕ່ວ່າກ້ອງມັນດີ ແຕ່ວ່າພື້ນທີ່ເຕັມ. ແມ່ນ ແລະໂທລະສັບງາມ. ໂທລະສັບກໍຄືຄົນນັ້ນແຫຼະ ມັນຈະເຕັມໄວເດ້ ຄົນງາມນີ້. ຕໍ່ຄິວເດີ. ປາຍອອກມາເລີຍ ເຂົາບອກລະ ລືມເລີຍ. ແມ່ນບໍ່? ສອງສາມເດືອນ ສອງສາມເດືອນ ພໍດີໜ້າແລ້ງເລີຍ ພຸ້ນແຫຼະ ກ່ຽວເຂົ້າພຸ້ນແຫຼະ. ແຕ່ກໍບໍ່ເປັນຫຍັງດອກ ເພາະວ່າເຈົ້າບໍ່ໄດ້ຂີ່ອອກໄປນອກ ຂີ່ໄປໂຮງຮຽນຊື່ໆ. ເຂົາເອີ້ນລົດຫຍັງນະ ລືມ. ຈັກຊື່. ລົດມາລອຍ ເອີຍ ບໍ່ໃຊ່ ລົດມາເລ. ມັກສີນີ້ກໍຂ້ອຍສີແດງພຸ້ນແຫຼະ ສີແດງພຸ້ນແຫຼະ. ເອົາ ທຸກຄົນ ມື້ນີ້ກໍບໍ່ມີຫຍັງ ກໍມີແຕ່ມາມອບລົດໃຫ້ນ້ອງເພິ່ນໄດ໋ທຸກຄົນເດ້. ລົດກໍມາຮອດເຮືອນຮອດຊານແລ້ວ ປີນີ້ກໍຊິບໍ່ໄດ້ຍ່າງແລ້ວບາດນີ້ ສ່ຳຊິລຸຍບາດນີ້ ວ່າມັນຈະເປັນແນວເລີ. ອັນນັ້ນລົດນີ້ທົນຫຼືບໍ່ທົນກໍມາເບິ່ງນຳກັນ. ດຽວບ່າວໄຊກໍຊິມາອັບເດດນ້ອງເພິ່ນເລື້ອຍໆແລ້ວທຸກຄົນ. ແຕ່ວ່ານ້ອງເພິ່ນເຂົ້າໂຮງຮຽນ ບ່າວໄຊກໍອາດຈະບໍ່ຄ່ອຍໄດ້ມາ ມາກໍຊ່ວງເສົາອາທິດແດ່ເດີທຸກຄົນເດີ. ບາງຄົນກໍເວົ້າວ່າ ຊ່ວງນີ້ຄືບໍ່ເຫັນຄລິບນ້ອງເພັດສາຫຼາຍມື້ແລ້ວ ບ່າວໄຊເປັນແນວເລີຄືບໍ່ໄປຖ່າຍ. ຝົນຕົກເນາະ ທາງຍາກ ທາງກໍຍາກອີກ. ສົງສານຄືແນ່ທຸກຄົນເອີຍ. ເບິ່ງນ້ຳມັນນີ້ກໍຂຶ້ນແຫຼະ ເມື່ອວັນກ່ອນ 21 22 23 ດຽວນີ້ 33 ແລ້ວ ມື້ອື່ນນີ້ 34 ແນ່ນອນ ເພາະວ່າ 33 ເຄິ່ງແລ້ວ. ກໍຄືຂ້ອຍກໍສູ້ຂະໜາດ ພະຍາຍາມຖ່າຍຄລິບນ້ອງເພິ່ນຫຼາຍໆ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຕໍ່ໄປ ແຕ່ກໍສະໜັບສະໜູນຂ້ອຍ. ອັນເຈົ້າລົດເບິ່ງແຕ່ຜູ້ສາວເນາະ ບໍ່ເບິ່ງຄົນທີ່ຂັບລົດລະຫວ່າງທາງ. ເອົາ ທຸກຄົນກໍຂອບຄຸນຫຼາຍໆເດີ ຂອບຄຸນພໍ່ຕູ້ຈາກສະຫະລັດອາເມລິກາ ທີ່ເພິ່ນຊື້ລົດມາໃຫ້ນ້ອງເພັດສາ ນ້ອງລິນດາໄປໂຮງຮຽນ. ບ່າວໄຊກໍດີອົກດີໃຈນຳ. ຂ້ອຍກໍ ຖ້າຫາກວ່າໃຫ້ຂ້ອຍຊື້ກໍຂ້ອຍຄືຊິບໍ່ມີເງິນດອກ. ແຕ່ນີ້ກໍມີຢູທູບເບີຫຼາຍຄົນວ່າຊື້ໃຫ້ຂ້ອຍແດ່ ຊື້ ຂ້ອຍກໍບໍ່ໄດ້ມີເງິນຂ້ອຍເອງ ກໍຄືເງິນຜູ້ໃຫຍ່ໃຈດີເພິ່ນເດີທຸກຄົນເດີ. ມື້ນີ້ຂ້ອຍກໍບໍ່ມີຫຍັງ ກໍມາມອບໃຫ້ ແລ້ວກໍຂ້ອຍກໍຊິປິດຄລິບແລ້ວ ເພາະວ່າມັນກໍຄ່ຳແລ້ວ ຂ້ອຍກໍຊິເດີນທາງກັບອີກທຸກຄົນນະ. ທາງກໍຍາກທຸກຄົນນະ 40 80 ກິໂລເນາະ 84 ກິໂລ ຈາກອັນນີ້ໄປບ້ານຂ້ອຍກໍໄດ້. ເອົາ ທຸກຄົນ ຄລິບໜ້າພໍ້ກັນໃໝ່ເດີທຸກຄົນເດີ. ຄລິບນີ້ຈົບພຽງເທົ່ານີ້ ບາຍບາຍລະ. ຂອບໃຈ ບາຍບາຍ. ບາຍບາຍ.